ລາຍງານປຶ້ມປະຈຳວັນ. ຫຼັງຈາກມີການບັນທຶກລາຍການເຄື່ອນໄຫວບັນຊີເປັນທີ່ຮຽບຮ້ອຍເນາະ ເຊັ່ນວ່າບັນທຶກຍອດຍົກລົງໄປ, ບັນທຶກການເຄື່ອນໄຫວປະຈຳວັນພາກປົກກະຕິເນາະ ຫຼືວ່າມີການເຄື່ອນໄຫວຕ່າງໆແລ້ວເນາະ ທ່ານສາມາດຄລິກເບິ່ງເອກະສານລາຍງານຕ່າງໆໄດ້ຕາມລຳດັບໄດ້ເລີຍເນາະ ໂດຍທີ່ບໍ່ຕ້ອງລໍການປິດບັນຊີແຕ່ຢ່າງໃດເນາະ. ປຶ້ມບັນຊີປະຈຳວັນເນາະ ທ່ານສາມາດຄລິກເຂົ້າໄປໃນຄຳສັ່ງ ແລະກະທ່ານສາມາດເລືອກສັນຍະລັກທີ່ເປັນຮູບເຄື່ອງພິມນີ້ ແມ່ນພິມເປັນປຶ້ມປະຈຳວັນອອກມາໄດ້ເລີຍເນາະ. ຫຼືທ່ານສາມາດເຂົ້າໄປໃຊ້ເມນູຄຳສັ່ງໃນການພິມປຶ້ມປະຈຳວັນ ໂດຍຄລິກທີ່ລາຍງານເນາະ ຊຶ່ງປຶ້ມປະຈຳວັນເຮົາຈະມີຢູ່ສອງແບບເນາະ ນັ້ນກໍຄືແບບທົ່ວໄປ ແລະ ແບບມູນຄ່າເດີມ ລວມເຖິງປະຈຳວັນປັບປຸງ ແລະກະລາຍການປັບປຸງປະຈຳປີດ້ວຍເນາະ. ສະນັ້ນເຮົາຈະມີການແຍກອອກເນາະ ຕາມທີ່ເຮົາບັນທຶກເນາະ. ການບັນທຶກກໍຈະມີສອງແບບ ນັ້ນກໍຄືປະຈຳວັນປົກກະຕິ ແລະກະປະຈຳວັນລາຍການປັບປຸງເນາະ. ລາຍງານກໍຈະມີຂອງພາກປົກກະຕິ ແລະກະພາກປັບປຸງເນາະ. ສະນັ້ນວິທີການ ທ່ານສາມາດ ຖ້າຈະຕ້ອງການເບິ່ງລາຍງານທົ່ວໄປ ກໍຄລິກປະຈຳວັນທົ່ວໄປເນາະ ແລ້ວທ່ານຍັງສາມາດເລືອກກຳນົດເນາະ period ຫຼືວ່າໄລຍະໃນການລາຍງານໄດ້ເນາະ ເປັນໄລຍະເນາະ ຫຼືເປັນເດືອນ ຫຼືວ່າເປັນປີເນາະ ຫຼືທ່ານຕ້ອງການຂໍ້ມູນສະເພາະປຶ້ມຫົວໃດຫົວໜຶ່ງເນາະ ຫຼືທັງໝົດເນາະ ຫຼືໃບຢັ້ງຢືນໃດໃບຢັ້ງຢືນໜຶ່ງເນາະ ອັນນີ້ແມ່ນສາມາດເລືອກໄດ້ເນາະ ແລ້ວກໍຄລິກຄຳສັ່ງພິມຢູ່ລຸ່ມເນາະ ທ່ານກໍຈະໄດ້ເປັນຮູບແບບຂອງປຶ້ມປະຈຳວັນທົ່ວໄປຂຶ້ນມາເນາະ ແລ້ວກໍສັ່ງພິມໂດຍຜ່ານເຄື່ອງພິມໄດ້ເລີຍເນາະ. ທ່ານຈະສັງເກດເຫັນສັນຍະລັກທີ່ເປັນຮູບຊອງຈົດໝາຍ ນີ້ແມ່ນການ export ຂໍ້ມູນອອກໄປເປັນໄຟລ໌ ຮູບແບບໄຟລ໌ທາງນອກໄດ້ເນາະ ເຊັ່ນວ່າເປັນ Acrobat ຫຼືເປັນ Word ເປັນ Excel ເນາະ ທ່ານສາມາດປະຕິບັດໄດ້ເນາະ. ໃນທຸກໆລາຍງານຂອງໂປຣແກຣມເນາະ ຈະມີສັນຍະລັກໂຕນີ້ປາກົດຢູ່ໜ້າຕ່າງຂອງລາຍງານໂຕໃດ ນັ້ນໝາຍຄວາມວ່າ report ໂຕດັ່ງກ່າວນັ້ນແມ່ນສາມາດ export ໄປທາງນອກໄດ້ເນາະ. ຫຼືເຮົາຈະເບິ່ງລາຍງານປະຈຳວັນແບບມີມູນຄ່າເດີມ ກໍສາມາດຄລິກໄປທີ່ແບບສະແດງມູນຄ່າເດີມເນາະ ເພື່ອວ່າອຳນວຍຄວາມສະດວກໃຫ້ແກ່ບັນດາລາຍການບັນຊີທີ່ຈະໂຊເຖິງມູນຄ່າເຄື່ອນໄຫວທີ່ເປັນເງິນເດີມພ້ອມເນາະ. ຄລິກພິມເນາະ ກໍຈະເຫັນວ່າໂປຣແກຣມຈະທຳການໂຊລາຍການທີ່ເຄື່ອນໄຫວເປັນມູນຄ່າເປັນເງິນເດີມ ນັ້ນກໍຄືກໍລະນີເປັນເງິນຕາເນາະ ກໍຈະມີເງິນຕາ ແລ້ວກໍມີມູນຄ່າທີ່ເປັນເງິນກີບເນາະ ໂດຍການຈົດກ່າຍເລກບັນຊີເຊັ່ນດຽວກັນເນາະ. ແລະທ່ານກໍສາມາດສັ່ງພິມເອກະສານ ຫຼືວ່າປຶ້ມປະຈຳວັນແບບມີມູນຄ່າເດີມນີ້ອອກມາໄດ້ເຊັ່ນດຽວກັນ.